ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 53 ປະຈຳເດືອນພະຈິກ 2025 ໄດ້ມີການລາຍງານກ່ຽວກັບແຜນການປະຈຳເດືອນທັນວານີ້ ຂອງອົງການປົກຄອງນະຄອນຫຼວງວຽງຈັນ. ໃນໄລຍະນີ້ຈະໄດ້ສືບຕໍ່ນຳພາຊີ້ນຳບັນດາວຽກງານສຳຄັນທີ່ຍັງຄົງຄ້າງປະກອບມີ ສືບຕໍ່ແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການລົດເມດ່ວນ BRT ໃນການຈັດຕັ້ງປະຕິບັດໃຫ້ສາມາດດຳເນີນໄດ້ຕາມແຜນ ແລະ ມີຜົນສຳເລັດໂດຍໄວ. ສືບຕໍ່ຄົ້ນຄວ້າຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ໂຄງການປັບປຸງເສັ້ນທາງ, ເລັ່ງຕາບຂຸມທີ່ເກີດຂຶ້ນຕາມເສັ້ນທາງສາຍຫຼັກ ແລະ ທາງຮ່ອມທີ່ເປ່ເພ, ສືບຕໍ່ວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງພາຍໃນຂອບເຂດນະຄອນຫຼວງວຽງຈັນເປັນປົກກະຕິ ແລະ ໃຫ້ຕໍ່ເນື່ອງ, ໂດຍເນັ້ນໜັກໃສ່ສີ່ຕົວເມືອງເປັນຫຼັກ. ສືບຕໍ່ປະສານສົມທົບກັບຫ້ອງການວັດທະນະທຳ ແລະ ການທ່ອງທ່ຽວເກົ້າຕົວເມືອງ ໃນການປະເມີນຜົນຄືນຄອບຄົວ ແລະ ບ້ານວັດທະນະທຳ ຕິດພັນກັບບ້ານວັດທະນະທຳແບບຢ່າງ ໃຫ້ສຳເລັດຕາມແຜນການວາງໄວ້. ສືບຕໍ່ເກັບກຳຂໍ້ມູນສະເໜີເອົາວັດໂພນໄຊ ເພື່ອຮັບຮອງເປັນມໍລະດົກແຫ່ງຊາດລະດັບທ້ອງຖິ່ນຂອງນະຄອນຫຼວງວຽງຈັນ. ສືບຕໍ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມເຊັ່ນ ສຽງເນືອງນັນ, ປ້າຍໂຄສະນາ, ການຈັດກິດຈະກຳຕ່າງໆຢູ່ນະຄອນຫຼວງວຽງຈັນ. ສືບຕໍ່ປະສານສົມທົບກັບບັນດາຫົວໜ່ວຍແຮງງານ ເພື່ອຈັດຫາວຽກເຮັດງານທຳໃຫ້ແກ່ຜູ້ຕ້ອງການເຮັດວຽກ ເພື່ອໃຫ້ບັນຈຸໃສ່ຕຳແໜ່ງງານຂອງບັນດາຫົວໜ່ວຍແຮງງານ. ສືບຕໍ່ອອກໃບອະນຸຍາດນຳເຂົ້າແຮງງານຕ່າງປະເທດຂອງບັນດາຫົວໜ່ວຍແຮງງານໃນນະຄອນຫຼວງວຽງຈັນ. ສືບຕໍ່ລົງຊຸກຍູ້ບັນດາຫ້ອງການແຮງງານເກົ້າຕົວເມືອງ ກ່ຽວກັບການຂຶ້ນທະບຽນແຮງງານລາວ ແລະ ແຮງງານຕ່າງປະເທດຢູ່ຫົວໜ່ວຍແຮງງານໃຫ້ສຳເລັດ. ສືບຕໍ່ເກັບກຳຂໍ້ມູນ ແລະ ຕິດຕາມສະພາບໄພພິບັດທີ່ອາດຈະເກີດຂຶ້ນ ແລະ ວາງແຜນຕອບໂຕ້ໄພພິບັດໃນແຕ່ລະຂັ້ນ. ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອນຳສົ່ງຄົນຂໍທານທີ່ຍັງຕົກຄ້າງກັບຄືນສູ່ທ້ອງຖິ່ນເດີມ. ສືບຕໍ່ປະສານໃນການຮ່ວມມືກັບບັນດາໂຄງການຕ່າງໆ ເພື່ອຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ມີຄວາມສ່ຽງຕົກເປັນເຫຍື່ອຂອງການຄ້າມະນຸດ. ສືບຕໍ່ກະກຽມສ້າງຕັ້ງຫ້ອງການກາແດງຂັ້ນເມືອງຫ້າເມືອງຄື ເມືອງຫາດຊາຍຟອງ, ນາຊາຍທອງ, ໄຊທານີ, ປາກງື່ມ, ສັງທອງ. ພ້ອມນີ້ກໍຈະສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດ. ກົມນະໂຍບາຍເສດຖະກິດ ແລະ ການເງິນ ກະຊວງການເງິນ ຮ່ວມກັບອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ ໄດ້ຈັດຊຸດຝຶກອົບຮົມການວິເຄາະການສູນເສຍລາຍຮັບພາສີອາກອນ ຈາກການໃຫ້ນະໂຍບາຍແກ່ບັນດາໂຄງການສຳປະທານ ໂດຍການເປັນປະທານຮ່ວມຂອງທ່ານນາງ ສີສະຫວັນ ດີດາລະວົງ ຮອງຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ແລະ ທ່ານ ດາວ ສວນໄລ ຮອງຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ມີວິທະຍາກອນຈາກອົງການຈັດຕັ້ງສາກົນ, ນັກສຳມະນາກອນຈາກບັນດາກົມກອງອ້ອມຂ້າງກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີເປີດຊຸດຝຶກອົບຮົມ, ທ່ານ ສີສະຫວັນ ດີດາລະວົງ ໄດ້ມີຄຳເຫັນວ່າ ການຮ່ວມກັນຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອສ້າງຄວາມສາມາດໃຫ້ແກ່ພະນັກງານ ຈາກກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງ ທີ່ມີສ່ວນໃນການຄົ້ນຄວ້າ, ອະນຸມັດ ແລະ ຄຸ້ມຄອງການຈັດຕັ້ງປະຕິບັດໂຄງການທີ່ໄດ້ຮັບນະໂຍບາຍສົ່ງເສີມດ້ານພາສີອາກອນ, ໂດຍສະເພາະໂຄງການສຳປະທານ, ເຊິ່ງນັບແຕ່ຊຸມປີ 1990 ເປັນຕົ້ນມາ, ລັດຖະບານລາວໄດ້ດຶງດູດການລົງທຶນຈາກຕ່າງປະເທດ, ໂດຍການໃຫ້ນະໂຍບາຍສົ່ງເສີມການລົງທຶນຍົກເວັ້ນພາສີອາກອນ, ໂດຍສະເພາະໂຄງການສຳປະທານຂະແໜງພະລັງງານໄຟຟ້າ, ບໍ່ແຮ່, ຄົມມະນາຄົມ ແລະ ໂຄງລ່າງພື້ນຖານ. ສະນັ້ນ, ເພື່ອສືບຕໍ່ດຶງດູດການລົງທຶນ FDI ແລະ ຮັບປະກັນການໃຫ້ນະໂຍບາຍດຶງດູດເປັນໄປຕາມເປົ້າໝາຍທີ່ຕັ້ງໄວ້, ປັດຈຸບັນ ສປປ ລາວ ກຳລັງຢູ່ໃນຊ່ວງສືບຕໍ່ຄວາມພະຍາຍາມໃນການປັບປຸງຄວາມໂປ່ງໃສດ້ານງົບປະມານ ເພື່ອເພີ່ມປະສິດທິພາບການຈັດເກັບລາຍຮັບ ແລະ ຮັບປະກັນບັນດານະໂຍບາຍສົ່ງເສີມດ້ານພາສີອາກອນ ຈະສາມາດສ້າງຜົນປະໂຫຍດຢ່າງແທ້ຈິງມາສູ່ເສດຖະກິດ ແລະ ສັງຄົມ. ການປະເມີນ, ວິເຄາະວິໄຈການສູນເສຍລາຍຮັບທາງດ້ານພາສີອາກອນ TE ແລະ ຜົນຕອບແທນທາງດ້ານເສດຖະກິດສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ທົບທວນ ແລະ ປະເມີນຄືນເປັນປົກກະຕິ, ໂດຍສະເພາະການຄຸ້ມຄອງຕາມຫ້າໄລຍະຂອງວົງຈອນນະໂຍບາຍ TE ໄດ້ແກ່ການກະກຽມຄວາມພ້ອມ, ການຈັດຕັ້ງປະຕິບັດ, ການລາຍງານ, ການປະເມີນຜົນ ແລະ ການປະຕິຮູບ. ເນື່ອງຈາກຜົນຂອງການຈັດຕັ້ງປະຕິບັດໃນແຕ່ລະໄລຍະ ລ້ວນສົ່ງຜົນກະທົບຕໍ່ລາຍຮັບງົບປະມານໂດຍລວມ, ເຊິ່ງການຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ, ແຕ່ວັນທີ 9 ຫາ 10 ທັນວາ 2025 ໃນເກົ້າຫົວຂໍ້. ການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ມີນັກກິລາຈາກ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມ, ໂດຍມີການຊິງໄຊທັງໝົດ 10 ຫຼຽນຄຳ ແລະ ຈະເລີ່ມເປີດສາກຂຶ້ນໃນວັນທີ 13 ທັນວານີ້. ໃນຕອນເຊົ້າຂອງວັນທີ 12 ທັນວາ 2025 ທີ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ ເມືອງໄຊທານີ ໄດ້ມີກອງປະຊຸມເຕັກນິກຈັດການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ລະຫວ່າງວັນທີ 14 ຫາ 19 ທັນວາ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄອນພະຈັນ ໄຊຍະສຸກ ປະທານສະຫະພັນຍົກນ້ຳໜັກຄົນພິການແຫ່ງຊາດລາວ, ມີຮອງປະທານ, ເລຂາທິການຄະນະບໍລິຫານງານສະຫະພັນ, ຄະນະນຳຄູ່ຝຶກ, ຜູ້ຕາງໜ້າຈາກ 12 ແຂວງ, ເຈົ້າພາບນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ຄອນພະຈັນ ໄຊຍະສຸກ ໃຫ້ສຳພາດວ່າ, ສະເພາະກິລາຍົກນ້ຳໜັກ ແມ່ນຈະທຳການແຂ່ງຂັນກ່ອນປະເພດກິລາອື່ນໆ, ຄືເລີ່ມແຂ່ງຂັນລະຫວ່າງວັນທີ 13 ຫາ 15 ທັນວາ ທີ່ສູນກິລາໃນຮົ່ມບູຢອງ, ໂດຍມີການຊິງໄຊທັງໝົດ 10 ລຸ້ນນ້ຳໜັກ ຄື 10 ຫຼຽນຄຳ. ໃນນັ້ນກໍມີ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມ ປະກອບມີ ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ. ຢູ່ນະຄອນປາວຊານ ແຂວງຢູນນານ ມີສູນວັດທະນະທຳອີກແຫ່ງໜຶ່ງ ທີ່ໄດ້ຮັບຄວາມສົນໃຈ ແລະ ເປັນບ່ອນອະນຸລັກການຜະລິດລູກໝາກລ້ອມ ຫຼື ເມັດໝາກລ້ອມ ທີ່ຊາວຈີນໃຊ້ຫຼິ້ນເປັນກິລາປະເພດໜຶ່ງ ແລະ ໄດ້ຮັບຄວາມນິຍົມເປັນວົງກວ້າງ ມາຕັ້ງແຕ່ສະໄໝບູຮານ. ສະນັ້ນຈຶ່ງເຮັດໃຫ້ການຜະລິດລູກໝາກລ້ອມໄດ້ມີການສືບທອດກັນມາຈົນເຖິງປັດຈຸບັນ ເພື່ອຜະລິດຈຳໜ່າຍໃນຫຼາຍວິທີການ. ແຕ່ຢູ່ທີ່ນະຄອນປາວຊານກໍຄືສວນວັດທະນະທຳຢົງຈື ທີ່ເປັນສວນແບບຢ່າງອະນຸລັກການຜະລິດຢົງຈື ຫຼື ໝາກລ້ອມໃນພາສາລາວ ເປັນມໍລະດົກວັດທະນະທຳນາມະທຳທີ່ສາມາດຈັບຕ້ອງໄດ້ລະດັບຊາດ. ເນື່ອງໃນໂອກາດທີ່ຄະນະນັກຂ່າວໂທລະພາບລາວ-ຈີນ ໄດ້ເດີນທາງຮ່ວມກິດຈະກຳຢູ່ນະຄອນປາວຊານ ຈຶ່ງໄດ້ມາທ່ຽວຊົມ ແລະ ສຳຫຼວດສວນວັດທະນະທຳໝາກລ້ອມຢົງຈື ເຂດຫຼົງຢາງ ນະຄອນປາວຊານ ແຂວງຢູນນານ ເຊິ່ງເປັນແບບຢ່າງອັນດີເດັ່ນໃນການອະນຸລັກມໍລະດົກວັດທະນະທຳຊາດຂອງຈີນ ທີ່ມີເຕັກນິກການຜະລິດເມັດໝາກລ້ອມດ້ວຍຫີນຢົກແບບພິເສດແຫ່ງດຽວໃນໂລກ. ສວນວັດທະນະທຳໝາກລ້ອມແຫ່ງນີ້ມີຂະບວນການຜະລິດແບບດັ້ງເດີມທີ່ເປັນເອກະລັກ ໃຊ້ຫີນຢົກສີແດງ ແລະ ຫີນຢົກຂຽວມໍລະກົດບົດເປັນຝຸ່ນ ຜ່ານການຫຼອມໃນເຕົາໄຟຟ້າອຸນຫະພູມສູງເຖິງ 2,000 ກວ່າອົງສາ ຈາກຊ່າງຜູ້ຊ່ຽວຊານທີ່ມີຄວາມຊຳນານມາຫຼາຍສິບປີ ແລະ ມີການຜະລິດຕະຫຼອດ 24 ຊົ່ວໂມງ. ສຳລັບໝາກລ້ອມ ຫຼື ຢົງຈື ຢູ່ສະຖານທີ່ແຫ່ງນີ້ ແມ່ນໄດ້ອະນຸລັກຮັກສາ ແລະ ສືບທອດມາຫຼາຍຮ້ອຍປີ ຕັ້ງແຕ່ຍຸກລາຊະວົງໝິງ ແລະ ໄດ້ຮັບການຂຶ້ນທະບຽນເປັນມໍລະດົກວັດທະນະທຳຊາດໃນປີ 2021 ຍ້ອນການໃຊ້ວັດຖຸດິບທີ່ຫາຍາກ ແລະ ເຕັກນິກການຜະລິດທີ່ສະຫຼັບຊັບຊ້ອນ, ລວມໄປເຖິງຄວາມຊ່ຽວຊານຂອງຊ່າງທີ່ຜະລິດອອກມາຢ່າງປານີດ, ຈຶ່ງເຮັດໃຫ້ໝາກລ້ອມ ຫຼື ຢົງຈື ຈາກສວນແຫ່ງນີ້ມີມູນຄ່າສູງ, ລາຄາເລີ່ມຕົ້ນຕັ້ງແຕ່ຊຸດລະ 1,800 ຢວນ ຫຼື ປະມານ 6 ລ້ານກີບ ແລະ ມີລາຄາສູງສຸດເຖິງ 100,000 ຢວນຕໍ່ຊຸດ ຫຼື ປະມານ 300 ລ້ານກີບ. ປັດຈຸບັນສວນອະນຸລັກວັດທະນະທຳການຜະລິດໝາກລ້ອມແຫ່ງນີ້ ແມ່ນໄດ້ຜະລິດສົ່ງຂາຍທັງພາຍໃນປະເທດຈີນ ແລະ ສົ່ງອອກໄປຍັງຕ່າງປະເທດ, ປະກອບມີປະເທດຍີ່ປຸ່ນ ແລະ ເກົາຫຼີ. ທີ່ສຳຄັນ, ການພັດທະນາສວນວັດທະນະທຳໝາກລ້ອມ ຫຼື ຢົງຈື ແຫ່ງດັ່ງກ່າວ ບໍ່ພຽງແຕ່ຊ່ວຍຮັກສາມໍລະດົກວັດທະນະທຳແບບດັ້ງເດີມໄວ້, ແຕ່ຍັງສ້າງເສດຖະກິດ, ສ້າງວຽກເຮັດງານທຳໃຫ້ຊາວບ້ານ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພື່ອມາສຳຜັດຄວາມອຸດົມສົມບູນທາງວັດທະນະທຳຂອງນະຄອນປາວຊານ ກໍຄືແຂວງຢູນນານ. ທ່າແຕງ. ດຣ. ຈັນມາລີ ຊ່ຽວຊານແພດໝໍຈາກປະເທດຝຣັ່ງ ໃຫ້ສຳພາດວ່າ ການຈັດກິດຈະກຳຄັ້ງນີ້ ທີມງານແພດໝໍໄດ້ເຮັດໜ້າທີ່ຂອງຕົນຢ່າງເຕັມສ່ວນ ເພື່ອຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນຜູ້ທີ່ມີບັນຫາດ້ານສຸຂະພາບ ໄດ້ເຂົ້າເຖິງການບໍລິການປິ່ນປົວ ໂດຍບໍ່ເສຍຄ່າໃຊ້ຈ່າຍ. ພ້ອມນັ້ນຍັງເປັນການຈັດກິດຈະກຳເພີ່ມທະວີປ້ອງກັນ ແລະ ສົ່ງເສີມການປ້ອງກັນບັນຫາສຸຂະພາບທາງສາຍຕາ, ຈ່າຍແວ່ນຕາ, ສຸຂະພາບແຂ້ວ, ກາຍະບຳບັດ, ພະຍາດຍິງ ແລະ ພະຍາດທົ່ວໄປ, ເພື່ອໃຫ້ທຸກຄົນໃສ່ໃຈໃນການຮູ້ວິທີການດູແລເບິ່ງແຍງ ແລະ ຮັກສາສຸຂະພາບດ້ານສາຍຕາ, ແຂ້ວ ແລະ ພະຍາດທົ່ວໄປໃຫ້ດີ, ເພື່ອປ້ອງກັນ ແລະ ຫຼຸດຜ່ອນບັນຫາຕາບອດ, ບັນຫາແຂ້ວຜຸ ທີ່ເກີດຈາກບາງພະຍາດ. ເຊິ່ງກິດຈະກຳຄັ້ງນີ້ຈະດຳເນີນເປັນເວລາ 4 ວັນ, ແຕ່ວັນທີ 9 ຫາ 12 ທັນວານີ້, ໂດຍທຶນຊ່ວຍເຫຼືອລ້າຈາກຄະນະທີມງານແພດໝໍຈາກປະເທດຝຣັ່ງ. ໂອກາດນີ້, ທ່ານ ຄອນສະຫວັນ ພັນທະວົງ, ຫົວໜ້າຫ້ອງການສາທາລະນະສຸກເມືອງທ່າແຕງ ກໍໄດ້ສະແດງຄວາມຂອບໃຈທີ່ທີມງານສະມາຄົມການຮ່ວມມືດ້ານການສຶກສານ້ຳສະອາດ NKCS ປະເທດຝຣັ່ງ ທີ່ສະຫຼະທຶນຮອນ ແລະ ເຫື່ອແຮງ ມາຊ່ວຍປະຊາຊົນຊາວເມືອງທ່າແຕງ, ເຮັດໃຫ້ປະຊາຊົນຜູ້ທີ່ມີບັນຫາດ້ານສຸຂະພາບ ທີ່ຈັດຂຶ້ນໃນວັນທີ 11 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ວິສະນຸ ພຽງພະຈັນ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງທ່າພະບາດ, ມີຜູ້ອຳນວຍການ, ຮອງອຳນວຍການ, ຄູອາຈານຂອງໂຮງຮຽນ, ແຂກຖືກເຊີນ, ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ການຈັດງານແຂ່ງຂັນສິລະປະວັນນະຄະດີຂອງໂຮງຮຽນ ມສ ທ່າພະບາດ ແມ່ນປະຕິບັດຕາມແຜນພັດທະນາການສຶກສາຂອງໂຮງຮຽນ, ໂດຍປະຕິບັດຕາມຫ້າຫຼັກມູນການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ບັນລຸຜົນ. ອີກຍັງທັງເປັນການສົ່ງເສີມນ້ອງນັກຮຽນຜູ້ທີ່ມີພອນສະຫວັນດ້ານສິລະປະໄດ້ກ້າສະແດງອອກ, ທັງເປັນການຮັກສາວັດທະນະທຳອັນດີງາມຂອງຊາດລາວໄວ້ໃຫ້ຍາວນານ. ໃນການແຂ່ງຂັນແບ່ງອອກເປັນສອງປະເພດຄື ປະເພດຮ້ອງເພງ ແລະ ປະເພດບົດຟ້ອນລວມໝູ່ຍິງຊາຍ. ຫຼັງຈາກນັ້ນໃນຕອນບ່າຍຂອງວັນດຽວກັນ ກໍຍັງໄດ້ມີການແຂ່ງຂັນຖາມຕອບວິທະຍາສາດ ໂດຍອີງໃສ່ແປດວິຊາຫຼັກຂອງການຮຽນການສອນ, ໂດຍເລີ່ມແຕ່ຊັ້ນ ມ.1 ຫາຊັ້ນ ມ.7 ເຊິ່ງສາມາດຈັດໄດ້ອັນດັບຄື ອັນດັບທີ 1 ໄດ້ແກ່ຫ້ອງ ມ.1/2, ອັນດັບທີ 2 ໄດ້ແກ່ຫ້ອງ ມ.7/2 ແລະ ອັນດັບທີ 3 ໄດ້ແກ່ຫ້ອງ ມ.6/1. ໃນວັນທີ 9 ທັນວາ 2025 ຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ສັດທາຍາດໂຍມຊາວພຸດ ໄດ້ເດີນທາງໄປຢ້ຽມຢາມວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງພະອາຈານ ຕຸງ ຈັນທະວົງ ປະທານອົງການພຸດທະສາສະໜາສຳພັນແຂວງວຽງຈັນ ພ້ອມດ້ວຍການນຳແຂວງ, ເມືອງ, ພະສົງສາມະເນນ ແລະ ນ້ອງນັກຮຽນ ຕະຫຼອດຮອດອອກຕົນຍາດໂຍມເຂົ້າຮ່ວມ. ການເດີນທາງມາຢ້ຽມຢາມຂອງຄະນະປະທານສູນກາງອົງການພຸດທະສາສະໜາສຳພັນລາວຄັ້ງນີ້ ແມ່ນເພື່ອລົງມາຕິດຕາມເບິ່ງສະຖານທີ່ວັດວາອາຮາມ, ໂດຍສະເພາະວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນແຫ່ງນີ້ ເປັນວັດໃໝ່ທີ່ຫາກໍມີພະສົງສາມະເນນມາປະຈຳຢູ່ພຽງ 1 ປີ. ແຕ່ເຖິງແມ່ນວ່າຈະເປັນວັດໃໝ່, ແຕ່ມີຮ່ອງຮອຍປະຫວັດສາດທີ່ສຳຄັນຄື ພະພຸດທະຮູບແກະສະຫຼັກໃສ່ຫີນຜາ ທີ່ມີອາຍຸນັບພັນປີ ແລະ ມີທຳມະຊາດປ່າໄມ້ສາຍນ້ຳທີ່ອຸດົມສົມບູນແກ່ການອະນຸລັກຮັກສາ ໃຫ້ກາຍເປັນສະຖານທີ່ປະຕິບັດທຳ ແລະ ເປັນບ່ອນທ່ຽວຊົມຊອກຮູ້ປະຫວັດຄວາມເປັນມາຂອງສະຖານທີ່ວັງຊ້າງແຫ່ງນີ້. ເຊິ່ງໃນໂອກາດທີ່ຍາທ່ານ ມະຫາເວດ ມະເສໄນ ໄດ້ລົງມາຢ້ຽມຢາມຄັ້ງນີ້, ເພິ່ນກໍໄດ້ເນັ້ນຢ້ຳໃຫ້ການນຳແຂວງ, ການນຳເມືອງ, ພໍ່ແມ່ປະຊາຊົນ, ໂດຍສະເພາະວັດປ່າວັງຊ້າງ ໃຫ້ພ້ອມພຽງກັນອະນຸລັກຮັກສາ ແລະ ພັດທະນາຕໍ່ຍອດທຳມະຊາດໃນເຂດນີ້ໃຫ້ກາຍເປັນບ່ອນດຶງດູດນັກທ່ອງທ່ຽວ ໃຫ້ໄດ້ເຂົ້າມາທ່ຽວຊົມໃນອະນາຄົດ. ມື້ນີ້ຂ້ານ້ອຍອາດຕະມາ ໃນນາມປະທານ ອພສ ສູນກາງ ແລະ ໃນນາມເຈົ້າທີ່ການວັດສີສະເກດ ພ້ອມດ້ວຍຄະນະສົງ ອອກຕົນຍາດໂຍມອຸປະຖຳວັດ ໄດ້ນຳເຄື່ອງອຸປະໂພກບໍລິໂພກຕ່າງໆ ມານ້ອມຖວາຍໃຫ້ແກ່ພະສົງຫ້າວັດ ໂດຍສະເພາະວັດປ່າວັງຊ້າງ ຖືວ່າເປັນພິເສດ. ສະຖານທີ່ນີ້ ອາດຕະມາກໍໄດ້ມາສອງເທື່ອ, ເທື່ອນີ້ເປັນເທື່ອທີສອງ ມາເຫັນແລ້ວກໍໜ້າຊື່ນໃຈ ດີໃຈ ທີ່ມີພູເຂົາ ມີປ່າໄມ້ເປັນທຳມະຊາດ ແລະ ກໍມີນ້ຳ ກໍຖືວ່າເປັນວັດທີ່ສຳຄັນ ເປັນວັດທີ່ເກົ່າແກ່. ອັນນີ້ກໍຂໍຝາກຍາທ່ານ ບຸນທະວີ ປະສິດທິສັກ ໃນນາມກຳມາທິການສານຸປະການ ໃຫ້ເພິ່ນມາສຳຫຼວດມູນຄວາມເປັນມາຕ່າງໆ ທັງຫຼາຍທັງປວງ ໃຫ້ເປັນປຶ້ມເອກະສານ ແລະ ກໍສົມທົບທັງ ອພສ ແຂວງເຮົາ, ທາງເຈົ້າແຂວງເຮົາ ຫຼື ວັດທະນະທຳແຂວງ, ແນວລາວສ້າງຊາດແຂວງເຮົາ ໃຫ້ໄດ້ປະຫວັດຄັກໆ. ຖາມເອົານຳຜູ້ເຖົ້າຜູ້ແກ່ທັງຫຼາຍທັງປວງ ເຖິງຈະບໍ່ຖືກ ກໍພໍໃຫ້ມັນໄດ້ເປັນເຫຼັ້ມນະ ສິ່ງທີ່ແບບນີ້ນະ ທີ່ຈິງມີມາແຕ່ດົນແລ້ວ ພວກເຮົາກໍບໍ່ໄດ້ມາຄົ້ນຄວ້າ. ຕໍ່ໄປນີ້ ພະອາຈານສົມບູນເພິ່ນຢູ່ນີ້ ກໍເປັນພະສົງນັກພັດທະນາ ໄດ້ມາພັດທະນາແຫຼ່ງບ່ອນນີ້ໃຫ້ເປັນແຫຼ່ງສັກກາລະບູຊາ ແລ້ວກໍເປັນແຫຼ່ງທ່ອງທ່ຽວ. ອາດຕະມາໄດ້ໄປຫຼາຍປະເທດເນາະ ປະເທດຕ່າງໆ ໂດຍສະເພາະປະເທດຈີນ ປະເທດຫວຽດນາມ ເມື່ອເຂົາມີທຳມະຊາດສວຍງາມແລ້ວ ເຂົາຈະມີເສີມເຂົ້າ ເສີມປ່າ ເສີມຫຼາຍໆແນວເຂົ້າໄປເນາະ ມັນສາມາດດຶງດູດເອົາຄົນທົ່ວໂລກ ຄົນທົ່ວໂລກມາ ເຂົາເງິນມານະ ເຂົາເຈົ້າເກັ່ງຕົວນີ້ ເຂົາເຈົ້າເກັ່ງກວ່າເຮົາ. ພວກເຮົາມີທຳມະຊາດແລ້ວ ແຕ່ເຮົາບໍ່ຕໍ່ຍອດ. ມັນບໍ່ໄວ້ເວົ້າໃຫ້ໃຜເດີ ເວົ້າທີ່ໄປເຫັນມາຫັ້ນນະ. ອັນເຮົາມາຕໍ່ຍອດໃຫ້ມັນງາມໆ ປະຊາຊົນຢູ່ໃກ້ຄຽງນີ້ກໍໄດ້ເງິນ ແຂວງເຮົາກໍໄດ້ເງິນ ປະເທດຊາດເຮົາກໍໄດ້ເງິນ ນີ້ນະ ໂຕນີ້ ມັນອຳນວຍໃຫ້ແລ້ວ ມັນອຳນວຍໃຫ້ແລ້ວ ກໍເຮັດເປັນເອກະສານເປັນປຶ້ມ ແລ້ວກໍຜູ້ມາວັດນີ້ ເຮົາກໍແຈກ ໂດຍສະເພາະພວກທີ່ໄກ້ນຳທ່ຽວຫັ້ນນະ ເອົາປະເທດໃດມາທ່ຽວ ກໍໃຫ້ເວົ້າໃຫ້ມັນຫຼ່ຽນໄຫຼ ໂຕນີ້ນະ ຂໍຝາກ ອັນນີ້ຂໍຝາກເປັນພິເສດ ໂຕນີ້ ບໍ່ໄດ້ເວົ້າແຕ່ບ່ອນນີ້ ເວົ້າມາຫຼາຍບ່ອນແລ້ວ ເວົ້າມາຫຼາຍບ່ອນແລ້ວ. ບາງເລື່ອງອາທິດທີ່ຜ່ານມາກໍໄປຈີນ ເຂົາເຈົ້າຢູ່ໃນລະດັບໂລກ ວັດເຂົາເຈົ້າເປັນແຫຼ່ງທ່ອງທ່ຽວລະດັບໂລກ. ນອກຈາກມີທຳມະຊາດ ເຂົາເສີມເຂົ້າ ທັງຕົ້ນໄມ້ ທັງດອກໄມ້ຫັ້ນນະ ເຮົາຄືກັນ ໄດ້ບ່ອນນີ້ຖືວ່າຄັກແລ້ວ. ຂໍຊົມເຊີຍ ຂໍຊົມເຊີຍ ກໍຂໍຝາກແນວທາງສ່ວນຕົວ ຂໍຝາກນຳເຈົ້າແຂວງເຮົາ ນຳແນວລາວສ້າງຊາດແຂວງ ບ້ານ ເມືອງ ພາກັນພັດທະນາຕົວນີ້ ກໍຊິເປັນໃບໜ້າໃໝ່ ໂດຍສະເພາະໃຫ້ສູນກາງ ອພສ ເຮົາ ເມື່ອເຮົາປັບປຸງດີໆແລ້ວ ເຮົາກໍໂຄສະນາ. ໃນໂອກາດທີ່ຍາທ່ານພ້ອມດ້ວຍຄະນະລົງຢ້ຽມຢາມຄັ້ງນີ້ ກໍໄດ້ມອບຖວາຍຜ້າໄຕເຄື່ອງສັງຄະທານ ໃຫ້ແກ່ພະສົງສາມະເນນຈຳນວນຫ້າວັດ ພາຍໃນເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າເກືອບ 100 ລ້ານກີບ ປະກອບມີ ວັດປ່າວັງຊ້າງ, ວັດໂພນຍາງ, ວັດວັງມົນ, ວັດນາເລົາ ແລະ ວັດໂພນໂຮງ, ພ້ອມທັງຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນໂຊກໄຊ ທີ່ເດີນທາງມາຕ້ອນຮັບຍາທ່ານໃຫຍ່ໃນຄັ້ງນີ້ດ້ວຍ. ພອນ ເລຂາພັກແຂວງຜົ້ງສາລີພ້ອມຄະນະ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ຂອງທ່ານ ພົນຕີ ສົມພອນ ມິດຕະພອນ ພ້ອມຄະນະໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຮູ້ໂດຍຫຍໍ້ກ່ຽວກັບການພັດທະນາເສດຖະກິດຂອງນະຄອນຫຼວງວຽງຈັນ, ເຊິ່ງໃນປີ 2024 ການຂະຫຍາຍຕົວດ້ານເສດຖະກິດຢູ່ໃນລະດັບ 5.85 ສ່ວນຮ້ອຍ. ປັດໄຈຕົ້ນຕໍທີ່ເຮັດໃຫ້ GDP ຂະຫຍາຍຕົວ ແມ່ນຂະແໜງອຸດສາຫະກຳທີ່ພົ້ນເດັ່ນກວ່າໝູ່. ສຳລັບປີ 2025 ນີ້, ຄາດຄະເນວ່າ ເສດຖະກິດນະຄອນຫຼວງວຽງຈັນຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ນອກຈາກນີ້, ນະຄອນຫຼວງວຽງຈັນຍັງມີເຂດເສດຖະກິດພິເສດຫົກແຫ່ງຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດດົງໂພສີ, ເຂດເສດຖະກິດພິເສດລ່ອງແທ່ງວຽງຈັນ ແລະ ເຂດວຽງຈັນໂລຈິສຕິກ, ເຂດອຸດສາຫະກຳການຄ້າໂນນທອງ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນກຳລັງກະກຽມຈັດຕັ້ງປະຕິບັດການຜັນຂະຫຍາຍກົດໝາຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ນີ້, ໂດຍສະເພາະການປົກຄອງຂັ້ນທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີສາມຂັ້ນ, ນະຄອນຫຼວງ, ເມືອງ ແລະ ຂັ້ນຕາແສງ ເປັນການປົກຄອງຂັ້ນຕ່ຳສຸດ. ສ່ວນບ້ານແມ່ນການຈັດຕັ້ງຊຸມຊົນ ແລະ ຫຼາຍບ້ານປະກອບເປັນໜຶ່ງຕາແສງ. ໃນຕອນທ້າຍ, ຄະນະຜູ້ແທນແຂວງຜົ້ງສາລີ ຍັງໄດ້ຢ້ຽມຊົມຫ້ອງວາງສະແດງຜັງເມືອງຂອງນະຄອນຫຼວງວຽງຈັນຕື່ມອີກ. ຕໍ່ສາມສອງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ທາງທະນາຄານຄຳລາວ ໄດ້ມີການສະເຫຼີມສະຫຼອງຄົບຮອບ 1 ປີ ແລະ ກໍເປີດໃຫ້ບໍລິການມາເປັນ 1 ປີ ໂດຍການຍຶດໝັ້ນສາມຫຼັກການທີ່ສຳຄັນ. ໄປຕິດຕາມພ້ອມກັນ. ພິທີສະເຫຼີມສະຫຼອງຄົບຮອບ 1 ປີ ທະນາຄານຄຳລາວ ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາການນຳພັກລັດ, ບັນດາປະທານຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານງານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືພັນທະມິດຈາກທັງພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ຈຳກັດ ໄດ້ກ່າວວ່າ, 1 ປີທີ່ເຕັມໄປດ້ວຍຄວາມທ້າທາຍ ແລະ ການຮຽນຮູ້ຂອງອ້າຍນ້ອງພະນັກງານທະນາຄານຄຳລາວ ຫຼື LBB ມີຄວາມມຸ່ງໝັ້ນ, ຄວາມເສຍສະຫຼະ ແລະ ທີ່ສຳຄັນທີ່ສຸດກໍຄື 1 ປີເຕັມທີ່ເຕັມໄປດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນທົ່ວປະເທດ. ໃນເມື່ອ 1 ປີກ່ອນ, ພວກເຮົາທະນາຄານຄຳລາວແມ່ນເລີ່ມຕົ້ນຈາກການຍ່າງຕາມຄວາມຝັນ, ເດີນຕາມວິໄສທັດ, ດຳເນີນງານດ້ວຍຄວາມຕັ້ງໃຈທີ່ຢາກເຫັນຊັບພະຍາກອນຄຳ, ແຮ່ຄຳຂອງຊາດ ແລະ ຄຳທີ່ສັນຈອນໃນທົ່ວສັງຄົມລາວ ຖືກນຳໃຊ້ໃຫ້ເຕັມທີ່, ຄຸນຄ່າທີ່ສຸດ ເພື່ອສ້າງຄວາມໝັ້ນຄົງໃຫ້ສັງຄົມ, ສ້າງສະພາບຄ່ອງໃຫ້ລະບົບເສດຖະກິດການເງິນ ແລະ ເປີດປະຕູບານໃໝ່ໃຫ້ແກ່ອຸດສາຫະກຳຄຳລາວ ເພື່ອກ້າວສູ່ອຸດສາຫະກຳຄຳໂລກ. ເຊິ່ງຜ່ານມາ 1 ປີຂອງທະນາຄານຄຳລາວ ຖືວ່າເປັນຄວາມຝັນ, ວິໄສທັດ, ຄວາມຕັ້ງໃຈ ໄດ້ກ້າວມາສູ່ຄວາມເປັນຈິງແລ້ວ. ເຊິ່ງໃນ 1 ປີຜ່ານມາ, ປະຊາຊົນໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສະແດງອອກຄື ມີຜູ້ດາວໂຫຼດແອັບ LBB Plus ຫຼາຍກວ່າ 50 ພັນດາວໂຫຼດ, ຜ່ານການເປີດບັນຊີຫຼາຍກວ່າ 35 ພັນບັນຊີ, ຜ່ານການຝາກຄຳຫຼາຍກວ່າ 1 ໂຕນ ແລະ ຜ່ານການຊື້ຂາຍຝາກໂອນຫຼາຍກວ່າ 2 ໂຕນ. ນອກນີ້ໃນ 1 ປີຜ່ານມາ, ຜົນງານທີ່ພວກເຮົາຮ່ວມກັນສ້າງນັ້ນແມ່ນມີຫຼວງຫຼາຍ, ເຊິ່ງພຽງແຕ່ 12 ເດືອນ ຫຼື 365 ມື້, ພວກເຮົາໄດ້ຮ່ວມກັນສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍເກີດຂຶ້ນໃນປະເທດລາວມາກ່ອນ, ກໍຄື ສ້າງຕັ້ງທະນາຄານຄຳແຫ່ງທຳອິດຂຶ້ນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອລະດົມຄຳຝາກ ແລະ ຮວບຮວມຄຳໃນທົ່ວສັງຄົມເຂົ້າສູ່ລະບົບໃຫ້ໄປຕາມກົນໄກການເງິນການທະນາຄານດ້ວຍຄວາມໂປ່ງໃສ, ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ, ກໍ່ຕັ້ງໂຮງກັ່ນຫຼອມຄຳທັນສະໄໝຂະໜາດ 150 ໂຕນ ທີ່ສາມາດຜະລິດຄຳຄຸນນະພາບ 99.99 ສ່ວນຮ້ອຍ ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999 ສ່ວນຮ້ອຍ. ສຳລັບອຸດສາຫະກຳເທັກໂນໂລຢີ, ສ້າງກົນໄກການອອມເຄື່ອງມືດ້ານການເງິນໃໝ່ ໃຫ້ແກ່ລະບົບການເງິນລາວ ແມ່ນສ້າງບັນຊີຝາກຄຳທີ່ໄດ້ດອກເບ້ຍ 2 ສ່ວນຮ້ອຍ ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ, ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດດ້ານຄວາມໝັ້ນຄົງຂອງການເງິນ, ສ້າງເງື່ອນໄຂ ແລະ ກົນໄກເພື່ອໃຫ້ລັດຖະບານສ້າງຕັ້ງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ ດ້ວຍການຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30,000 ຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, ລວມ 400 ກວ່າຄົນ. ນີ້ຖືເປັນປາກົດການໃໝ່ທີ່ປະຊາຊົນລາວ ແລະ ຕ່າງປະເທດໃຫ້ຄວາມສົນໃຈໃນອຸດສາຫະກຳຄຳລາວ, ເປີດໂອກາດການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ພວກເຮົາໄດ້ເປັນສະມາຊິກ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນ. ນັບຈາກມື້ນີ້, ທະນາຄານຄຳລາວຈະຂັບເຄື່ອນດ້ວຍຫ້າຍຸດທະສາດຄື ຈະພັດທະນາ Digital Gold Banking ກໍຄືທະນາຄານຄຳແບບດິຈິຕອນ, ຂະຫຍາຍສາຂາຄວບຄຸມທົ່ວປະເທດໃຫ້ປະຊາຊົນທຸກກຸ່ມເຂົ້າເຖິງການບໍລິການທະນາຄານໄດ້ງ່າຍ, ປອດໄພ ແລະ ສະດວກຂຶ້ນ, ສາມາດຮັບຊື້ ທຸລະກຳຊື້ຂາຍລະຫວ່າງປະເທດ, ບໍລິການແບບ Private Banking ແລະ ລະບົບບັດວີຊາ, ໃບຢັ້ງຢືນຖານະຄຳແບບດິຈິຕອນ, Gold Export Network ກໍຄືເຄືອຂ່າຍການສົ່ງອອກ, Gold Capital Market ກໍຄືຕະຫຼາດທຶນຄຳ, Gold Expert Consulting ກໍຄືໃຫ້ຄຳປຶກສາດ້ານການຄຳ, ສົ່ງເສີມການສົ່ງອອກຄຳຢ່າງຖືກຕ້ອງ ເພື່ອເພີ່ມລາຍຮັບໃຫ້ລັດຖະບານ ແລະ ສ້າງຊື່ສຽງໃຫ້ຄຳລາວໃນຕະຫຼາດໂລກ ແລະ Lao Gold Tourism ກໍຄືການທ່ອງທ່ຽວ, ໃຫ້ຄຳລາວກາຍເປັນຊອບພາວເວີໃໝ່ຂອງຊາດ, ພ້ອມທັງໃຫ້ຄຳໝັ້ນສັນຍາຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວ ຄື ໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ, ຄວາມໝັ້ນຄົງຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນທີ່ມີຄວາມແຂງແຮງ, ໝັ້ນຄົງ ແລະ ຮັບຜິດຊອບຕໍ່ປະເທດຊາດ, ແຕ່ຖືເອົາການດຳເນີນທຸລະກິດແມ່ນພາລະກິດຂອງພວກເຮົາ, ບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ເພື່ອອະນາຄົດຂອງຊາດລາວ. ນະຄອນຫຼວງວຽງຈັນໄດ້ວາງຫົກເປົ້າໝາຍໃນການພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030. ໃນນັ້ນ, ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ເປົ້າໝາຍທີ 4 ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເປົ້າໝາຍທີ 5 ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ເປົ້າໝາຍທີ 6 ການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງແຜນການຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ ເພື່ອໃຫ້ສາມາດບັນລຸຜົນສຳເລັດ ແມ່ນຈະຕ້ອງໄດ້ສຸມໃສ່ຫົກເປົ້າໝາຍໃຫຍ່ຄື: ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ໃນນີ້ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 8% ຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸ 134.24 ລ້ານກີບ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍມີສາມຄາດໝາຍຄື: ຄາດໝາຍດ້ານສຶກສາທິການ ແລະ ກິລາ ແມ່ນສູ້ຊົນຮັກສາອັດຕາການຮຽນຂອງເດັກ 5 ປີ ໃນຊັ້ນການສຶກສາກ່ອນໄວຮຽນ ໃຫ້ຢູ່ໃນລະດັບ 100%, ຮັກສາອັດຕາເຂົ້າໃໝ່ສຸດທິຊັ້ນ ປ.1, ອັດຕາປະລະຂອງນັກຮຽນຊັ້ນປະຖົມສຶກສາໃຫ້ຕ່ຳກວ່າ 0.5%, ຮັກສາອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ຢູ່ໃນລະດັບ 100%, ອັດຕາການປະລະຂອງນັກຮຽນຊັ້ນມັດທະຍົມຕອນຕົ້ນໃຫ້ຕ່ຳກວ່າ 3%, ສ້າງຫ້ອງຮຽນສາມັນວິຊາຊີບໃຫ້ໄດ້ 10 ແຫ່ງ. ຄາດໝາຍດ້ານສາທາລະນະສຸກ ສູ້ຊົນຈັດຕັ້ງປະຕິບັດເພື່ອໃຫ້ອັດຕາການຕາຍຂອງເດັກເກີດໃໝ່ຕ່ຳກວ່າ 9.2 ຕໍ່ 1,000 ຄົນ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 18.4 ຕໍ່ 1,000 ຄົນ, ອັດຕາສ່ວນການຕາຍຂອງແມ່ໃຫ້ຕ່ຳກວ່າ 19 ຄົນຕໍ່ 100,000 ຄົນ. ຄາດໝາຍດ້ານແຮງງານ ຈະສູ້ຊົນຄວບຄຸມອັດຕາການວ່າງງານໃຫ້ຢູ່ໃນລະດັບ 1.5%, ພ້ອມພັດທະນາສີມືແຮງງານໃຫ້ໄດ້ 36,100 ຄົນ ແລະ ສົ່ງເສີມການຈັດຫາວຽກເຮັດງານທຳໃຫ້ໄດ້ 24,000 ຄົນໃນ 5 ປີ. ສຳລັບຄາດໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ຄຸນນະພາບສູງຂຶ້ນ ແມ່ນມີຫ້າຄາດໝາຍຄື: ຄາດໝາຍດ້ານພັດທະນາຊົນນະບົດ ສູ້ຊົນແກ້ໄຂຄອບຄົວທຸກຍາກຈຳນວນ 899 ຄອບຄົວໃຫ້ສຳເລັດ, ສ້າງຄອບຄົວພັດທະນາໃຫ້ໄດ້ 10,268 ຄອບຄົວ ແລະ ສ້າງບ້ານພັດທະນາໃຫ້ໄດ້ 102 ບ້ານ. ຫາຮ່າໂນ້ຍຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ, ເມືອງໄຊຈຳພອນ ແຂວງບໍລິຄຳໄຊ, ມີຄວາມຍາວ 203.8 ກິໂລແມັດ. ຕໍ່ທ່ານນາຍົກລັດຖະມົນຕີສອງປະເທດລາວ ແລະ ຫວຽດນາມ ໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ, ເຊິ່ງກອງປະຊຸມໄດ້ຮັບກຽດເປັນປະທານຮ່ວມໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະ ະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມວ່າ, ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີ 2 ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ, ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງ, ເລີ່ມແຕ່ຕົ້ນທາງຈົນຮອດປາຍທາງ, ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ 4A ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງ ເລີ່ມແຕ່ຕົ້ນທາງ ກິໂລແມັດ 00 ຫາກິໂລແມັດ 160 ແລ້ວ. ຍັງແຕ່ເຂດປາຍທາງຊາຍແດນລາວຫວຽດນາມ ແມ່ນຍັງລໍຖ້າຝົນເຊົາ ກໍຈະໄດ້ເອົາກົນຈັກເຂົ້າ ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນຍັງເປັນລະດູຝົນຢູ່. ເຈົ້າ ສະບາຍດີຕອນທ່ຽງເນາະ, ຂ້າພະເຈົ້າ ຜອ ພົມມະເສີ ອິນທະສອນ ຕາງໜ້າໃຫ້ບໍລິສັດ ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ. ເພື່ອມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຮ່າໂນ້ຍເນາະ. ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ, ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ, ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ, ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ, ກໍໝາຍຄວາມວ່າຮອດກິໂລແມັດທີ 160. ສ່ວນທາງປາຍທາງເນາະ ກໍຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນຂອງ ກໍຖືວ່າຍັງບໍ່ທັນລົງເທື່ອ, ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ, ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກໍຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກໍຫາໄດ້ສຳເລັດແລ້ວເນາະ, ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ກໍຄິດວ່າເປົ້າໝາຍຂອງພວກເຮົາກໍ 2029 ໃຫ້ສຳເລັດຢ່າງແນ່ນອນເນາະ 100% ເຈົ້າ. ຂໍຂອບໃຈ. ໂອກາດດັ່ງກ່າວ, ປະລິນຍາເອກ ພອນປະເສີດ ອິນທະສອນ ຍັງໄດ້ຕາງໜ້າໃຫ້ກັບສາມບໍລິສັດ ຢັ້ງຢືນຢ່າງໜັກແໜ້ນ ແລະ ປະຕິຍານຕົນຕໍ່ໜ້າທ່ານນາຍົກທັງສອງປະເທດວ່າ ພວກເຮົາມີຄວາມພ້ອມທາງດ້ານທຶນຮອນ, ປະສົບການ ເພື່ອທີ່ຈະພັດທະນາໂຄງການ ແລະ ກໍ່ສ້າງໂຄງການດັ່ງກ່າວໃຫ້ແລ້ວພາຍໃນກຳນົດ 4 ປີ ຮອດປີ 2029 ໃຫ້ສຳເລັດ 100% ຕາມເງື່ອນໄຂກໍຄື ວຽກດິນ, ວຽກໂຄງສ້າງ ແມ່ນພວກເຮົາຈະໄດ້ເອົາກົນຈັກເຂົ້າກໍ່ສ້າງໃນທຸກໆຊ່ວງ 15 ກິໂລແມັດ ຫາ 20 ກິໂລແມັດ ນັບແຕ່ຕົ້ນທາງຫາປາຍທາງ, ເພາະຜ່ານມາທາງກຸ່ມບໍລິສັດພວກເຮົາໄດ້ເຮັດການທະລຸ ແລະ ສາມາດເອົາກົນຈັກເຂົ້າເຖິງທຸກໆຈຸດແລ້ວ. ວຽກຂົວແມ່ນພວກເຮົາຈະໄດ້ລົງມືກໍ່ສ້າງໃນທຸກໆຂົວໄປພ້ອມໆກັນ. ວຽກປູເບຕົງໜ້າທາງແມ່ນພວກເຮົາຈະປູເລີ່ມແຕ່ເຂດທົ່ງພຽງ ບ່ອນທີ່ມີບໍລິມາດວຽກດິນບໍ່ຫຼາຍ ທີ່ສາມາດແລ້ວໄວກວ່າເຂດພູຜາ ທີ່ມີວຽກດິນຕັດ, ດິນຖົມຫຼາຍ. ປັດຈຸບັນທາງກຸ່ມບໍລິສັດພວກເຮົາກໍໄດ້ສັ່ງຊື້ກົນຈັກຂະໜາດໃຫຍ່ຈຳນວນຫຼາຍ ແລະ ຂໍນຳເຂົ້າແຮງງານຕ່າງປະເທດ ເປັນຕົ້ນແມ່ນແຮງງານຈາກປະເທດມຽນມາ ເພື່ອຈະມາເລັ່ງເຮັດວຽກທັງກາງເວັນ ແລະ ກາງຄືນ. ນິຄົມອຸດສາຫະກຳອາຊີໂປຕາດໄດ້ກ້າວເຂົ້າສູ່ຍຸກໃໝ່ 2.0. ການສົ່ງເສີມການລົງທຶນໃນຄັ້ງນີ້ໄດ້ມີການເຊັນສັນຍາໂຄງການອຸດສາຫະກຳທັງໝົດ 16 ໂຄງການ, ຄາດວ່າມູນຄ່າການລົງທຶນໃໝ່ 1 ຕື້ 88 ລ້ານໂດລາ. ໃນອະນາຄົດຈະບັນລຸມູນຄ່າຜົນຜະລິດທັງໝົດ 1 ຕື້ 828 ລ້ານໂດລາຕໍ່ປີ, ລວມທັງການບັນລຸໝາກຜົນທີ່ພົ້ນເດັ່ນໃນການຂະຫຍາຍຂະໜາດ, ຟື້ນຟູອຸດສາຫະກຳ ແລະ ຍົກລະດັບກຳລັງການຜະລິດ. ບໍລິສັດອາຊີໂປຕາດສາກົນມຸ່ງໝັ້ນທີ່ຈະກາຍເປັນກຸ່ມອຸດສາຫະກຳເຄມີເກືອໂປຕາດລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຮ່ວມມືກັບລັດຖະບານລາວ ແລະ ປະຊາຊົນລາວ ເພື່ອເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ. ຄະນະຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເຂົ້າຮ່ວມງານ ແລະ ເປັນສັກຂີພະຍານໃນພິທີເຊັນສັນຍາຄັ້ງນີ້ ມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານການນຳອື່ນໆ. ທ່ານ ມະໄລທອງ ກົມມະສິດ ໄດ້ເນັ້ນໜັກວ່າ ເກືອໂປຕາດບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າເພີ່ມສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ໃນນາມຕາງໜ້າລັດຖະບານລາວ, ຂໍເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນເຂົ້າມາລົງທຶນ ແລະ ພັດທະນາປະເທດລາວດ້ວຍຄວາມກະຕືລືລົ້ນ ແລະ ມຸ່ງໝັ້ນຮັກສາສິ່ງແວດລ້ອມ. ພ້ອມນັ້ນ, ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນຖານອຸດສາຫະກຳພະລັງງານ ແລະ ອຸດສາຫະກຳປຸງແຕ່ງແຮ່ທາດທີ່ສຳຄັນຂອງຊາດ. ທ່ານຍັງຕາງໜ້າອົງການປົກຄອງແຂວງ ຄາດຫວັງວ່າຈະຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ພາຍໃຕ້ການຊີ້ນຳຂອງພັກ ແລະ ລັດຖະບານ, ປັບປຸງສະພາບແວດລ້ອມການລົງທຶນຢ່າງຕໍ່ເນື່ອງ ແລະ ເພີ່ມທະວີການດຶງດູດການລົງທຶນຈາກຕ່າງປະເທດ. ວິສາຫະກິດຊັ້ນນຳ ແລະ ນິຄົມອຸດສາຫະກຳຕົວແບບຂອງອາຊີໂປຕາດສາກົນ ຈະປະກອບສ່ວນກຳລັງອຸດສາຫະກຳທີ່ເຂັ້ມແຂງ ເພື່ອໃຫ້ບັນລຸເປົ້າໝາຍຍຸດທະສາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເສີມຂະຫຍາຍຄວາມຍືດຫຍຸ້ນທາງດ້ານເສດຖະກິດ. ວາ 2025 ທີ່ໂຮງຮຽນອິດສະລະພອນ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເຍົາວະຊົນເມືອງໄຊເສດຖາ, ທ່ານ ອະນຸເດດ ພົມປີດາ ປະທານສະມາຄົມພາກເອກະສານເມືອງໄຊເສດຖາ, ມີຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວັນຖາ ວົງຄຳຊາວ ຮອງປະທານສະມາຄົມພາກເອກະຊົນເມືອງໄຊເສດຖາ ຜູ້ຊີ້ນຳວຽກງານໃນການຈັດງານຄັ້ງນີ້ ໄດ້ຂຶ້ນກ່າວເປີດງານວ່າ ການຈັດງານຕັ້ງຄ້າຍເຍົາວະຊົນໂຮງຮຽນພາກເອກະຊົນທົ່ວເມືອງໄຊເສດຖາໃນຄັ້ງນີ້ ພາຍໃຕ້ຫົວຂໍ້ ຜູກມິດຈິດເບີກບານ, ເກັບກ່ຽວປະສົບການ, ເສີມສ້າງຄວາມສາມັກຄີ ເປັນຄັ້ງທຳອິດ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການເຮັດໃຫ້ນ້ອງນ້ອຍນັກຮຽນໄດ້ມີເວທີພົບປະແລກປ່ຽນບົດຮຽນກັບໝູ່ໃໝ່, ທັງເປັນການສ້າງຄວາມຜູກພັນ, ຄວາມສາມັກຄີ, ພ້ອມທັງເປັນການຝຶກທັກສະໃນການເຂົ້າສັງຄົມ, ໃນການກ້າສະແດງອອກຄວາມຮູ້ຄວາມສາມາດ ດ້ວຍຄວາມເບີກບານມ່ວນຊື່ນ. ງານຄັ້ງນີ້ແມ່ນມີນ້ອງນັກຮຽນທີ່ເປັນຕົວແທນຂອງແຕ່ລະໂຮງຮຽນພາກເອກະຊົນໃນທົ່ວເມືອງໄຊເສດຖາ ໂຮງຮຽນລະເກົ້ານ້ອງ, ໂດຍກຳນົດເອົາກຸ່ມນັກຮຽນ ປ.3 ຫາ ປ.5 ເຂົ້າຮ່ວມທັງໝົດ 180 ນ້ອງ. ເຈົ້າ ສະບາຍດີ. ຂ້າພະເຈົ້າອາຈານ ອະນຸເດດ ພົມປີດາ ໃນນາມປະທານສະມາຄົມການສຶກສາພາກເອກະຊົນຂອງເມືອງໄຊເສດຖາ. ມື້ນີ້ຮູ້ສຶກເປັນກຽດ ແລະ ດີໃຈໄດ້ນຳພາໂຮງຮຽນພາກເອກະຊົນພາຍໃນເມືອງໄຊເສດຖາເຂົ້າຮ່ວມກິດຈະກຳ. ໂດຍລວມກິດຈະກຳການຕັ້ງຄ້າຍເຍົາວະຊົນຄັ້ງນີ້ ກໍແມ່ນເພື່ອສ້າງຄວາມສາມັກຄີຂອງໂຮງຮຽນພາກເອກະຊົນພາຍໃນເມືອງ, ເພື່ອສ້າງເວທີໃຫ້ນັກຮຽນຂອງພວກເຮົາ ໂດຍສະເພາະນ້ອງໆເຍົາວະຊົນຜູ້ທີ່ຈະເປັນໜໍ່ແໜງສືບທອດວຽກພາລະກິດຂອງຊາດໃນອະນາຄົດຂ້າງໜ້າ. ເຊິ່ງປີນີ້ເປັນຄັ້ງແລກທີ່ທາງສະມາຄົມການສຶກສາພາກເອກະຊົນພວກເຮົາໄດ້ຈັດງານຕັ້ງຄ້າຍເຍົາວະຊົນໃຫ້ນ້ອງໆນັກຮຽນ, ເຊິ່ງມີໂຮງຮຽນທີ່ມາຮ່ວມໃນງານຄັ້ງນີ້ທັງໝົດ 22 ໂຮງຮຽນເນາະ ພາຍໃນເມືອງ ແລະ ກໍມີຈຳນວນນ້ອງນັກຮຽນເຂົ້າຮ່ວມ 180 ນ້ອງ. ເຊິ່ງເປົ້າໝາຍຂອງພວກເຮົາກໍແມ່ນເພື່ອຢາກສ້າງຄວາມສາມັກຄີໃຫ້ໂຮງຮຽນພາກເອກະຊົນ, ສ້າງເວທີໃຫ້ນັກຮຽນກ້າສະແດງອອກໃນວຽກງານ ກິດຈະກຳຕ່າງໆ ເຊິ່ງຕິດພັນກັບວຽກງານການສຶກສາ, ໂດຍສະເພາະຫ້າຫຼັກມູນການສຶກສາເນາະ. ໃນງານນີ້ນັກຮຽນຈະໄດ້ແລກປ່ຽນບົດຮຽນເນາະ ໃນການຫຼິ້ນເກມ, ຕອບຖາມວິທະຍາສາດ, ແຂ່ງຂັນເພື່ອເອົາລາງວັນນຳຄະນະຮັບຜິດຊອບເນາະ. ໃນນາມສະມາຄົມການສຶກສາພາກເອກະຊົນ, ຂ້າພະເຈົ້າຮູ້ສຶກວ່າການມາມີສ່ວນຮ່ວມຂອງໂຮງຮຽນພາກເອກະຊົນນີ້ ກໍແມ່ນເປັນສິ່ງໜຶ່ງທີ່ພວກເຮົາຢາກມຸ່ງເນັ້ນ ຢາກໃຫ້ໂຮງຮຽນແຕ່ລະໂຮງຮຽນມີສ່ວນຮ່ວມໃນການສົ່ງເສີມວຽກງານການສຶກສາໄປນຳກັນເນາະ. ສະນັ້ນ ໃນນາມຄະນະຮັບຜິດຊອບ ກໍຂໍຂອບອົກຂອບໃຈກັບການນຳພາກລັດທີ່ໄດ້ໃຫ້ການຊຸກຍູ້ສົ່ງເສີມ ໂດຍສະເພາະວຽກງານການພັດທະນາການສຶກສາຂອງພາກເອກະຊົນພວກເຮົາ. ຂໍຂອບອົກຂອບໃຈກັບພໍ່ແມ່ປະຊາຊົນທີ່ໄດ້ຊ່ວຍສົ່ງເສີມລູກຫຼານໃຫ້ໄດ້ເຂົ້າຮຽນ ເພື່ອພັດທະນາລູກຫຼານຂອງຕົວເອງໃຫ້ກ້າວເຂົ້າສູ່ໃນລະດັບພາກພື້ນ ແລະ ສາກົນໃນຄັ້ງໜ້າເນາະ. ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊແກ່ທັງການນຳພາກລັດ ບໍ່ວ່າແຕ່ທັງກະຊວງເນາະ ລົງຫາທັງທ້ອງຖິ່ນ ກໍຄືອົງການປົກຄອງທ້ອງຖິ່ນເນາະ ພະແນກຫ້ອງການສຶກສາເມືອງ ຕະຫຼອດຮອດໂຮງຮຽນພາກເອກະຊົນໃນຂອບເຂດທົ່ວປະເທດເນາະ ຈົ່ງມີສະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ເຈົ້າ ຂໍຂອບໃຈ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ສ້າງຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນ ເປັນຕົ້ນແມ່ນ ການຫຼິ້ນເກມຕ່າງໆ, ຖາມຕອບວິທະຍາສາດ, ການສະແດງສິລະປະ, ການສະແດງລະຄອນເວທີ ແລະ ອື່ນໆ ອີກຫຼາກຫຼາຍລາຍການທີ່ສ້າງຄວາມມ່ວນຊື່ນ ແລະ ຄວາມປະທັບໃຈໃຫ້ກັບນ້ອງນັກຮຽນ.